ໃນລະຫວ່າງວັນທີ 30 ມິຖຸນາ ຫາ 3 ກໍລະກົດ 2026 ນີ້, ຄະນະນັກຝຶກອົບຮົມວຽກງານວິທະຍຸໂທລະພາບກອງທັບປະຊາຊົນລາວ ໄປຝຶກອົບຮົມໄລຍະສັ້ນ 1 ເດືອນ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ລົງທັດສະນະແລກປ່ຽນບົດຮຽນກ່ຽວກັບວຽກງານວິທະຍຸໂທລະພາບ ຢູ່ສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ, ໂດຍມີສະຫາຍພັນໂທ ອຳພອນ ອະນຸວົງ ຮອງຫົວໜ້າການເມືອງກອງໂທລະພາບກອງທັບປະຊາຊົນລາວ, ມີສະຫາຍພັນໂທ ຕ່າຍທອງ ທອງວັນ ຫົວໜ້າພະແນກຂ່າວບົດກອງວິທະຍຸກະຈາຍສຽງກອງທັບ, ພ້ອມດ້ວຍນັກຝຶກອົບຮົມ ແລະ ບັນດາສະຫາຍພະນັກງານຄູອາຈານ ທີ່ມີປະສົບການສູງຈາກສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ ໄດ້ຂຶ້ນຫ້ອງແລກປ່ຽນບົດຮຽນກ່ຽວກັບບັນດາວຽກງານວິທະຍຸໂທລະພາບ ລະຫວ່າງວຽກງານວິທະຍຸໂທລະພາບກອງທັບປະຊາຊົນລາວ ກັບວຽກງານວິທະຍຸໂທລະພາບກອງທັບປະຊາຊົນຫວຽດນາມ. ໃນໂອກາດທີ່ໄດ້ໄປທັດສະນະແລກປ່ຽນບົດຮຽນຢູ່ສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ, ບັນດາສະຫາຍພະນັກງານຄູອາຈານກໍໄດ້ຜັດປ່ຽນກັນຂຶ້ນຫ້ອງແລກປ່ຽນບົດຮຽນເຊິ່ງກັນແລະກັນໃນຫຼາຍດ້ານ ເປັນຕົ້ນແມ່ນ ການແລກປ່ຽນບົດຮຽນປະສົບການກ່ຽວກັບຂັ້ນຕອນການຜະລິດລາຍການວິທະຍຸ, ການຈັດທຳລາຍການອອກອາກາດສົດ, ການເກັບກຳຂໍ້ມູນ, ການນຳສະເໜີຂ່າວ, ບົດສາລະຄະດີ, ເຕັກນິກການຖ່າຍພາບ, ຮູບແບບການສຳພາດ, ການລາຍງານຂ່າວໃນການປະຕິບັດໜ້າທີ່ພາກສະໜາມ, ຂະບວນການຜະລິດລາຍການສົດໂທລະພາບ ແລະ ການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການເຜີຍແຜ່ຂ່າວສານຕ່າງໆໃຫ້ວ່ອງໄວ ແລະ ທັນເຫດການ.